ສະບາຍດີ ວ່າກັນຕະກີ້ເລີຍ ຊີວິດພໍພຽງ ໄປອີກແລ້ວມື້ນີ້ນະ ສອງຜົວເມຍ ສອງຜົວເມຍເລາະແລ້ວມື້ນີ້ນະ ຕອນເຊົ້າເນາະ ມື້ນີ້ນະ ພາກັນຊິອອກໄປເລາະກິນ ໄປເລາະຊື້ເຄື່ອງເຂົ້າສວນ ແມ່ນລະ ໄປກິນເຂົ້າເຊົ້າກ່ອນ ຫິວເຂົ້າ ກິນແຕ່ແຖວອັນນ່າ ແຖວນີ້ແຖວຫຍັງ ສິລາ 50 ປີເນາະ ດົງໂດກ ມື້ນີ້ຊິເຂົ້າໃນເມືອງ ປ່ຽນບັນຍາກາດ ໄປແຖວສາມແສນໄທ ແຖວດົງໂດກເຮົານີ້ລົດຕິດຂະໜາດເລີຍນະ ໄປເລາະຊື້ເຄື່ອງເຂົ້າສວນແດ່ ຊິໄປຊື້ທໍ່ນ້ຳ ໄວ້ໃຫ້ເຂົາເຈົ້າປ່ຽນແດ່ ເພາະວ່າທໍ່ນ້ຳຫັ້ນມັນເກົ່າລະ ຂອງລົດຫັ້ນນະ ຄັນວ່າຊິເອົາເຂົ້າໄປໃນຊອບ ຕ້ອງໄດ້ຖ້າເຂົາເຈົ້າອໍເດີອີກ ເຮົາໄປຊື້ມາແລ້ວກໍເອົາໄປຊອບ ໄປໃຫ້ເຂົາເຈົ້າປ່ຽນໃຫ້ເລີຍ ມັນໄວກວ່າເນາະ ລົດເຮົາເປັນຫຍັງ? ທໍ່ນ້ຳເປັນຫຍັງ? ທໍ່ນ້ຳມັນເກົ່າ ມັນຄືວ່າລະ ຢູ່ບ້ານເຮົາເນາະ ມັນຮ້ອນ ມັນຮ້ອນແລ້ວບັດນີ້ ຂີ້ຟອກຂີ້ຝຸ່ນແດ່ ມັນກໍ່ມາຫຍັງຫັ້ນນະ ມັນກໍເລີຍເກົ່າ ມັນແຫ້ງ ມັນກໍບໍ່ທັນໄດ້ເສຍດອກ ແຕ່ວ່າເຮົາກັນໄວ້ດີກວ່າແກ້ ຊື້ມາປ່ຽນກ່ອນ ເພາະວ່າສອງຜົວເມຍນີ້ມັນນັກທ່ຽວຢູ່ລະ ໄປຕະຫຼອດ ມັກໄປຕະຫຼອດເນາະ ມັນຕ້ອງໄດ້ໃຊ້ລົດໃຊ້ລາແດ່ ຕ້ອງໄດ້ຮັກສາເນາະ ແມ່ນລະ ເປັນຫຍັງໜ້ອຍໜຶ່ງກໍຕ້ອງໄດ້ແປງ ແມ່ນລະ ແມ່ນລະ ໂອເຄ ໂອເຄ ຕິດຕາມກັນໄປເດີ ຕອນນີ້ລົດກຳລັງຕິດຢູ່ນີ້ ຢູ່ແຖວນີ້ ແຖວດົງໂດກ ດົງໂດກລົດຕິດຕະຫຼອດເລີຍ ບໍ່ວ່າແຕ່ເວລາໃດເນາະ ແມ່ນລະ ຕິດຕະຫຼອດ ນີ້ລົດຕິດຂະໜາດ ຕອນນີ້ເຮົາຢູ່ແຖວຕະຫຼາດເຊົ້າ ຊິໄປກິນເຊມາຍ ຢູ່ຮ້ານແມ່ກວນໂຕທີ່ເຄີຍໄປ ຫວ່າງສຸດແລ້ວນີ້ ຫວ່າງອອກກັນ ຄລິບຫວ່າງແລ້ວນີ້ເນາະ ອອກຢູທູບຄລິບຫວ່າງແລ້ວ ນັ່ງມາກິນແມ່ກວນກັບເຂົ້າປຽກ ບໍ່ທັນໄດ້ລອງຊີ້ນໝາຍເທື່ອ ຕະຫຼາດເຊົ້າ ມາຢູ່ແຖວຕະຫຼາດ ໜ້າຕະຫຼາດເຊົ້າເລີຍ ກຳລັງຊິລ້ຽວຊ້າຍ ມັນແຊບ ກໍວ່ານີ້ ຊິໄປຊີມໂຕນີ້ອີກ ຫວ່າງສຸດແລ້ວນີ້ມານີ້ ມາກິນແມ່ກວນກັບເຂົ້າປຽກ ເຂົ້າ ເມົາຄ້າງເລີຍຫວາ ງວດແລ້ວນີ້ເມົາຄ້າງເຫາະ? ງວດແລ້ວນີ້ເມົາຄ້າງ ແຕ່ງວດນີ້ຕັ້ງໃຈມາດີໆນີ້ລະ ມື້ວານນີ້ພາກັນນອນເວັນເລີຍເນາະເຮົາ ມື້ຄືນນີ້ເຫັນແມ່ນອ້າຍ 8 ໂມງຂຶ້ນນອນແລ້ວ ບໍ່ ມື້ຄືນນີ້ອ້າຍນອນປະມານ 11 ໂມງປາຍ ອ້າຍຂຶ້ນແຕ່ເຮືອນ 8 ໂມງ 8 ໂມງປາຍ ມື້ຄືນກີ້ນອນເວັນ 9 ໂມງປາຍ ປະມານນັ້ນລະ ຫຼັບ 9 ໂມງປາຍ 10 ໂມງ ອ້າຍອອກໄປເຂົ້າຫ້ອງນ້ຳມາ ເຈົ້າຫຼັບລະ ໂອ້ ເບື່ອເລີຍ ໃກ້ຊິຮອດແລ້ວເນາະ ດຽວອົດໃຈໄວ້ ນີ້ເດ້ ມາອີກແລ້ວ ເຈົ້າເກົ່າ ມາຮ້ານເຂົ້າປຽກ ສະດອກນັ່ງກິນ ມີຫຍັງແດ່ມື້ນີ້ ເບິ່ງເດີ ເຈົ້າ ເຈົ້າ ຂອບໃຈຫຼາຍ. ມາອີກແລ້ວ ມາອີກແລ້ວ ກິນຫຍັງລະ ສັ່ງກິນຫຍັງກີ້? ຊີ້ນໃໝ່ ຊີ້ນໃໝ່ໄຂ່ດາວ ໄຂ່ດາວກັບເຂົ້າປຽກ ເຂົ້າປຽກຖ້ວຍໜຶ່ງເດີ ປຽກເຂົ້າ ໂອ້ ເຂົ້າເບິດລະຫວາ ໂອ້ ຊັ້ນນະເອົາ ເອົາຊີ້ນໃໝ່ນະ ຊີ້ນໃໝ່ໄຂ່ດາວຫັ້ນລະ ແລ້ວກໍເອົາແມ່ກວນ ແມ່ກວນໜຶ່ງ ຊີ້ນໃໝ່ໜຶ່ງ ແມ່ກວນໜຶ່ງ ຊີ້ນໃໝ່ໄຂ່ດາວ ມື້ນີ້ນີ້ມາຊ້າ ມາສວຍ ເຂົ້າປຽກເຂົ້າເບິດລະ ຖ່າຍຮູບ ຖ່າຍໃຫ້ເບິ່ງເດີວ່າລາຍການ ຮ້ານແມ່ກວນ ຮ້ານແມ່ກວນທຳມະດາ ແມ່ກວນໄຂ່ອ່ອນ. ນ້ຳເຢັນຫວາ? ບໍ່ ກິນອັນນີ້ກ່ອນ ມັນຊິອອກໄປ ຂ້ອຍສັ່ງເອົາ. ຂ້ອຍສັ່ງ. ຫາຍາກໄດ໋ ຮ້ານເຈົ້າເກົ່າເນາະ ແບບເສີບແບບເອົາມາເປັນກາເລີຍ ບໍ່ສາຮອນເນາະ. ນີ້ກໍບັນກວດເນາະ ໜ້າຕາຂອງບັນກວດເນາະ. ຍ່າງເຂົ້າບັນກວນນີ້ກັນແມ່ນເນາະ. ແຊບບໍ່? ແຊບ ແຊບ ບັນກວນ. ມັນກໍຂຶ້ນກັບຜູ້ໃດມັກກິນເດີ ບັນກວນ. ສຳລັບຂ້ອຍນີ້ມັກກິນແບບນີ້ ຈ້ຳແຈ່ວນີ້ instead of ຮວນ ແຈ່ວຮວນເນາະ. ກິນອັນນີ້ແຊບກວ່າ. ເຂົ້າຈີ່ຊຽງລາຍ ກິນເປັນຕາແຊບແທ້. ແຊບຈ້ະ. ບັນກວນນີ້ກາຣັນຕີ ບັດນີ້ຊິຊີມຊຽງໃໝ່ເດີ. ໂອ້ ຕານີ້ຄັກເດີ. ມີໃບເຕີຍ ຫອມໃບເຕີຍພ້ອມ. ຄັກໆໆໆ. ແລ້ວບໍ່ຮູ້ວ່າມັນຊາຫຍັງ ເພິ່ນໃສ່ໃບເຕີຍເຂົ້າໄປ ແຕ່ວ່າຊານີ້ມັນຈະອອກກົມກ່ອມ ອອກແບບລົດຫວານນິດໆ ກິນເຂົ້າໄປແລ້ວລື່ນຄໍຂະໜາດ. ຄັກໆໆ. ນີ້ລອງຕົວນີ້ເດີ ບັດນີ້ເດີ. ເຂົ້າຈີ່ນີ້ເພິ່ນກໍປີ້ງໃຫ້ພ້ອມເລີຍເດີ ກອບໆເລີຍ. ມີຊີອິ້ວເນາະ. ໃສ່ຖົງຫວາ ໃສ່ອັນດຽວ. ວ່າຜູ້ໃດທີ່ວ່າໄມ່ເຄີຍກິນຊຽງໃໝ່ໄຂ່ດາວເນາະ ມັນກໍຈະເປັນໜ້າຕາແບບນີ້. ຕັກຂຶ້ນມາເນາະ ກິນໄຂ່ດາວຕ້ອງກິນ. ບໍ່ປູກປາກ ແຊບ ແຊບດີ. ແຕ່ອັນນີ້ເຂົ້າຈີ່ນີ້ເພິ່ນຖາດມາໃຫ້ຮຽບຮ້ອຍ ປອກເລີຍລະ ປອກໃຫ້ນຸ່ມ. ຕັກຂຶ້ນມາ ໄຂ່ດາວ. ນີ້ຈ້ຳ ນີ້ຈ້ຳ. ແຈ່ວ ແຈ່ວ ແຈ່ວ. ແຊບບໍ່ໃຫ້ວ່າເນາະ. ຕິບໍ່ໄດ້ເລີຍນີ້ ບໍ່ຍອມນະ ເດີ ມາກິນເດີ. ອັນຮ້ານບັນກວນນາງພິມ ຢູ່ຕະຫຼາດເຊົ້າຂົວຫີນ. ຣີວິວຈາກຕົວຈິງ ບໍ່ແຊບປານໃດ. ໂອ້ ແຊບ ບໍ່ມີຫຍັງເຫຼືອ. ແຊບ ເບິດເລີຍນີ້ ສຸດໆເລີຍ. ອັດເຂົ້າໄປສອງຢ່າງ ຂຶ້ນອືດແລ້ວນີ້ ແຕ່ວ່າມັນແຊບ ກໍເລີຍວ່າໄດ້ກິນອາຫານເບິດນະ ມັນແຊບ ແຊບອີ່ຫຼີ. ກິນເບິດນີ້ເນາະ ອາຫານ ໂອເຄ ສາມຢ່າງເນາະ ບັນກວນສອງອໍເດີ. ໂອເຄ ໂອເຄ ແລ້ວ ກໍຊຽງໃໝ່ໄຂ່ດາວ ໂອເຄ ແລ້ວກໍເຂົ້າຈີ່. ອັນນ້ຳຊານີ້ເພິ່ນບໍ່ໄດ້ໄລ່ທີ່ປະມານນັ້ນ ແຕ່ວ່າທັງສາມຢ່າງເບິດ 130,000 ກີບ 130,000 ກີບນີ້ ປະມານ 6 ດອນ 6 ດອນ ປະມານ 6 ດອນນີ້ແຫຼະ 6 ດອນຖ້ວນ maybe less than that, about $6. That's not bad for all three of these though. ອັບເດດໄດ້ເດີ ລືມໃສ່ລາຍກາເຟໃສ່ ທັງເບິດ ອາຫານສາມຢ່າງ ບັນກວນສອງ ຊຽງໃໝ່ໄຂ່ດາວ ເຂົ້າຈີ່ ກັບກາເຟເນາະ ເພິ່ນສົ່ງໃຫ້ ທັງເບິດນີ້ເບິດ 130,000 ກີບ. It's about $6 US, okay? ປະມານ 6 ດອນ not bad ເດີ ສີ່ຢ່າງເນາະ. ຂອບໃຈ. ຫຼັງຈາກຍ່າງອອກມາຈາກຮ້ານນາງທິ່ງເນາະ ເຮົາກໍໄດ້ຍ່າງເຂົ້າມາຕະຫຼາດຂົວດິນ. ອັນນີ້ເປັນພໍດີປາກຮ່ອມຕະຫຼາດຂົວດິນເລີຍເນາະ. ຢູ່ປະມານນີ້ເນາະ. ວັນນີ້ວ່າຍ່າງເຂົ້າມາຫາຕະ ະຫຼາດຂົວດິນ. ຄາວສະໄໝແຕ່ກີ້ຫັ້ນ ແຖວຕະຫຼາດຂົວດິນນີ້ມັນເປັນບ້ານຂົວດິນເດີ ມັນເປັນບ້ານຂົວດິນ. ບໍ່ຮູ້ວ່າບາງຄົນອາດຈະຈື່ໄດ້ເນາະ ແຕ່ກີ້ມັນເປັນສະລັມເນາະ ຄັນຊິເວົ້າ ແບບວ່າເປັນຂົວໄມ້ເຂົ້າມາ ມັນເປັນບ້ານ ສ່ວນຫຼາຍມັນເປັນບ້ານຊັ້ນດຽວນະ. ດຽວນີ້ນີ້ເພິ່ນປ່ຽນມາລະ ເປັນຕະຫຼາດລະນີ້ນະ. ເພິ່ນຖົມເບິດລະເດ້. ແຖວບຶງແຖວຫຍັງເນາະ ກະມີ ອັນນີ້ແມ່ຮ້ານຂາຍເກີບ ຂາຍຖົງນ່ອງ. ທາງນີ້ກະຊິເປັນໂຊນຜັກ ໂຊນໝາກໄມ້ເນາະ. ໂອ້ ຜັກເພິ່ນງາມດີເນາະ. ຂໍໂທດເນາະ ຜັກນີ້ເປັນຜັກຫຍັງເນາະ? ຜັກປັງ. ໂອ້ ຜັກປັງ. ໂອ້ ຜັກປັງງາມຂະໜາດເນາະ. ເບິ່ງຜັກກາດຊອມນີ້ນະ ໝາກມະລະເນາະ ມະລະໄຂ່ ມະລະຂີ້ນົກເນາະ. ງາມໆ ມີແຕ່ຂອງງາມໆ. ນີ້ເປັນໂຊນໝາກໄມ້ ເພິ່ນຂາຍໝາກມ່ວງສຸກຫັ້ນ ກິໂລໜຶ່ງ 20 ພັນເນາະ. ລຳໄຍກິໂລ 25 ພັນ. ເດີ ຜູ້ໃດມາກິນໝາກໄມ້ ມາຊ່ວງນີ້ນີ້ພໍດີງາມນີ້ນະ ຊ່ວງໝາກໄມ້ນີ້. ເຫັນບໍ່ ໝາກມັງກອນນີ້ນະ dragon fruit dragon fruit ນີ້ ມັນຢູ່ນີ້ມັນຫວານນະ ມັນບໍ່ຄືຢູ່ພຸ້ນນະ. ກິໂລໜຶ່ງ 25 ພັນ ປະມານສາມໜ່ວຍຕໍ່ກິໂລເນາະ. ແຕ່ໜ່ວຍນ້ອຍ ໜ່ວຍນ້ອຍນີ້ກິໂລໜຶ່ງ 20 ພັນເນາະ. ໂອ້ ໝາກປຸກເນາະ ເພິ່ນເອີ້ນໝາກສົ້ມໂອເນາະ ປຸກໃຫຍ່ແດງ ແດງງາມໆ ເພິ່ນປອກໃຫ້ເຫັນເລີຍແຫຼະ. ບໍ່ຖ້າເລືອກເນາະ. ງາມໆໆໆ. ໂຊນນີ້ກະແມ່ນຂາຍເຂົ້າເນາະ. ເຂົ້າໄປໃນໆ ສ່ວນຫຼາຍຊິເປັນຜັກ ເປັນອາຫົງອາຫານລະເນາະ ແຖວນັ້ນ. ອັນນີ້ເຮົາຢູ່ໂຊນນອກ ບໍ່ໄດ້ເຂົ້າໄປ. ອັນນີ້ກະເປັນໝາກໄມ້ອີກ. ເດີ ມັນມີສອງຊະນິດເນາະ ໂຕແດງຊ້ຳນີ້ 25 ພັນເນາະ 25 ພັນກະປະມານ like $1.10. ໂຕນີ້ 20 ພັນ is less than $1 ເນາະ could be about $97 I mean 97 cents ເນາະ. ປຽບທຽບເປັນເງິນດອນໃຫ້ເບິ່ງ. ຊ່ວງນີ້ກະແມ່ນເປັນຜ້າຫົ່ມ ເປັນຜ້າເຊັດຕົກເຊັດໂຕເນາະ ຜ້າເຊັດຖູພື້ນ ຜ້າໃຊ້ພື້ນເນາະ like a bed mat and stuff. ໂອເຄ ຊ່ວງນີ້ກະເປັນສິ້ນເນາະ ມັນກະມີສິ້ນລາວຂາຍ ຄາວສະໄໝຕະກີ້ເພິ່ນເອີ້ນສິ້ນແຕ້ມ ນີ້ເດ້ ສິ້ນແຕ້ມເນາະ. ແລ້ວກະມີສິ້ນຕີນເນາະ ສິ້ນຕີນນີ້ເພິ່ນຕ່ຳມາຈາກຜ້າແລ້ວນີ້ ເປັນຜ້າ ແລ້ວຜ້າສະຫຼົງ. ອັນນີ້ເຂົາປູ ອັນນີ້ບໍ່ແມ່ນ. ມີຜ້າເຊັດໜ້າບໍ່ເນາະ? ຜ້າເຊັດໜ້າ ຜ້າເຊັດໜ້າໂຕນີ້ແມ່ນບໍ່? ຂໍບາຍເບິ່ງໄດ້ບໍ່? ເພາະວ່າເອົາ ເບິ່ງເດີ ຊື້ຜ້າເຊັດໜ້າກ່ອນເດີ. ມັນມີແຕ່ສີໃນນີ້ບໍ່? ມີແຕ່ສີໃນນີ້ບໍ່? ແມ່ນໂຕນີ້ ແມ່ນໂຕນີ້ຫວາ? ເອົາສີຟ້າເບິ່ງເນາະ ສີຟ້າ. ມາກອກອະ. ป้า 里面叠一块啊。 ໂອ້ ມັນເປັນຂອບ ມັນບໍ່ມີຂອບເນາະ. ບໍ່ມີ ບໍ່ມີ ບໍ່ມີ. ອໍ ມັນ ອັນນີ້ຜືນໜຶ່ງເທົ່າໃດນີ້? ອັນນີ້ຜືນນະ 15 ພັນ. ຜືນໜຶ່ງ 15 ພັນ. 12 ພັນໄດ້ບໍ່? ຈະເອົາຫຼາຍຫວາ? ເອົາແຕ່ຜືນດຽວ. ຜືນດຽວບໍ່ໄດ້ 15 ພັນ ສຸດໆແລ້ວ. ຫຼຸດໃຫ້ແດ່. ເຈົ້າປ່ຽນຕາ ປ່ຽນຕາໄປ. ຊັ້ນເອົາໂຕ ໂຕນີ້ຊະຊັ້ນນະ ເອົາໂຕນີ້ ເທົ່າໃດໂຕນີ້? ໂຕນີ້ຄືກັນ 15 15,000 ເອີ ເປີດໃຫ້ເບິ່ງໂຕນັ້ນ. ເອົາສີໃດ? ສີນັ້ນລະ ສີຟ້າ ສີຟ້າຂາວ. ເອົາໄວ້ຄອງຄໍເຊັດເຮືອເນາະ ຄອງຄໍເຊັດເຮືອ ເວລາເຮືອອອກ. ໂອເຄ ເອົາໂຕນີ້ລະເນາະ 15,000 ເນາະ. ຈ່າຍເງິນເພິ່ນກ່ອນເດີ 15,000 15,000 is like about 75 cents ເນາະ. ແລ້ວຄ່າຫົວ ນີ້ແມ່ນກະຕິກນ້ຳກ້ອນເນາະ ກະຕິກນ້ຳກ້ອນ ເຮົາສະໄໝຕະກີ້ມັນຊິເປັນອັນນີ້ເນາະ ມີມົນອັນນີ້ ວ່າຢ່າງເນາະ. ມີເບິດສວນຊຸແນວ ໝໍ້ເປັນຊາມ ໝໍ້ໜຶ້ງ ໄວ້ຂາຍຄົບເນາະ. ຂຽງ ມີຕັ່ງເນາະ ຕັ່ງສຳລັບນັ່ງ ຕັ່ງນີ້ ນີ້ຕັ່ງ ຖາມກ່ອນວ່າມີບໍ່ ມີຕັ່ງແນວນີ້ບໍ່? ຕັ່ງແນວນີ້ນະ. ດຽວນີ້ບໍ່ມີລະ. ໂອ້ ບໍ່ມີຫວາ? ອໍ ຢາກໄດ້ຕັ່ງແນວນີ້ໄປນັ່ງເນາະ. ເອົາ ຂອບໃຈເດີ. ມາຊື້ເຄື່ອງເຮືອນຢູ່ນີ້ເນາະ. ໄດ້ມີດຕັດອັນໜຶ່ງ ແລ້ວໄດ້ແນວຂໍເກາະໄປຕິດຝາ ໄດ້ຜ້າເຊັດຕີນເນາະ ຜ້າປູພື້ນຫັ້ນນະ ເຊັດຕີນ ໄດ້ມີດຕັດນະ. ທັງເບິດສີ່ຢ່າງນີ້ ລາຄາ 100,000 100,000 ກໍປະມານ 4 ດອນ 50 ເນາະ. Not bad ໄດ້ສີ່ຢ່າງນີ້ກໍຖືກເນາະ ຢູ່ນີ້ເນາະ. ຕອນນີ້ໄດ້ເຄື່ອງເບິດລະ ຍ່າງອອກຈາກຕະຫຼາດຂົວດິນເນາະ ໄປຊື້ລົດຊື້ນະ ຊື້ອັນຫົວສີໄຄ ຫົວສີໄຄ ຫົວສີໄຄໄປປູກກັນຫວາ? ເປົ່າເທື່ອຕິ ເປົ່າເນາະ. ໄປຕໍ່ບັດນີ້ ບັດນີ້ຊິພາໄປ ອັນນີ້ຕະຫຼາດເຊົ້າເນາະ ບັດນີ້ຊິພາໄປຕະຫຼາດແລງໜອງຫຼວງເດ້. ເອົາ ນຳໄປເບິ່ງນຳກັນເນາະ ວ່າຈະເປັນຄຶກຄື້ນຂະໜາດໃດ ຕະຫຼາດແລງບ້ານເຮົາ.